ພີ່ນ້ອງເຮົາເນາະທຸກຄົນ ມື້ນີ້ຊິພາໄປຫາເລາະຫາໜໍ່ໄມ້ ແລ້ວກະໄປຫາເລາະຕາມສວນໝາກມັງຄຸດມື້ນີ້ ຫຼືວ່າໝາກລອງກອງ. ທຸກຄົນຊິມາເບິ່ງນຳກັນວ່າ ຊິໄປເບິ່ງໝາກມັງຄຸດຊິສຸກຫຼືມັນຍັງ. ຕອນ ນອນກໍຍັງຝັນ ພາບເຫຼົ່ານັ້ນຍັງຝັງໃນໃຈ ລົງນາຍາມຝົນຕົກໃໝ່ ປ່າຊ່ອນປ່າໄຊ ສຸກໃຈແທ້ນາ. ມັນແລງທຸກຄົນຕອນນີ້ ຈາກບ້ານເຮົາມາ ຢູ່ຊາຍຄາເມືອງຫຼວງກວ້າງໃຫຍ່ ບໍ່ຮູ້ອີກນານເທົ່າໃດ ຈຶ່ງຈະໄດ້ຄືນຖິ່ນດິນນາ ພໍ່ແມ່ສອງເຖົ້າ ປ່ານນີ້ເຈົ້າຄົງຄອຍຫ່ວງຫາ ລູກຊາຍຂໍໃຫ້ສັນຍາ ຈະກັບມາຢ້ຽມຢາມຖາມຂ່າວ ຄິດຮອດພາເຂົ້າ ຖຽງນາເກົ່າທີ່ເຄີຍຮ່ວມກັນ ຍິນສຽງແມງອີຈັກຈັ່ນ ດັງກ້ອງສະໜັ່ນໄປທົ່ວປ່າເຂົາ ເກັບຜັກຫັກໜໍ່ ເຫັດປວກເຫັດພໍ ສ່ວນແມງຕັບເຕົ່າ ຂອງແຊບອາຫານບ້ານເຮົາ ລວກຜັກກະເດົາ ປົ່ນປາດຸກນາ. ພາທຸກຄົນມາເລາະຕາມສວນນີ້ຕອນນີ້ ສວນກໍຮົກໆເລີຍທຸກຄົນ ເພິ່ນມີແຕ່ປ່າຫຍ້າ ບັນຍາກາດຍາມແລງໆ. ພາກັນມາເລາະຕາມສວນ ມາເບິ່ງໝາກມັງຄຸດເພິ່ນ ໝາກມັງຄຸດ ໝາກລອງກອງກໍຍັງບໍ່ ໝາກລອງກອງກໍບໍ່ໝາກທຸກຄົນ. ຈາກຖິ່ນກຳເນີດບ້ານເກີດເມືອງນອນ ສຸດແສນອາວອນ ບັນທອນຫົວໃຈຫ່ວງຫາ ຈາກມາຫຼາຍປີ ຢູ່ທີ່ອາເມລິກາ ດິນແດນຮຸ່ງເຮືອງເຫຼືອງຫຼ້າ ແຕ່ວ່າບໍ່ລືມຖິ່ນລາວ. ໝາກມັງຄຸດ ເຖິງວັນເວລາໝູນວຽນ ບັນຍາກາດ ໝາກລອງກອງ ໝາກລອງກອງນີ້ກຳລັງເຫຼືອງໃຫຍ່ທຸກຄົນ ຫົວໃຈບໍ່ໄດ້ເປັນຄົນລືມຕົວ ຍັງຄອຍຊ່ວຍຍູ້ ມາເລາະເບິ່ງສວນນີ້ ເບິ່ງໝາກລອງກອງຕາມສວນ ເອື້ອເຟື້ອເກື້ອກູນທຸກຄົນ ບັນຍາກາດ ຜູ້ຍິງ ຍັງເປັນໝາກດິບຢູ່ ອິນຊີຊຽງໃໝ່ ຜູ້ຍິງທີ່ງາມນ້ຳໃຈ ຍັງເປັນໝາກດິບໄດ໋ທຸກຄົນເດີ ຍັງບໍ່ສຸກ ຍັງເຖິງອີກ ຕາຍປະມານຢູ່ອີກ 2 ທິດກໍໄດ້ເກັບແລ້ວໂຕນີ້ ໝາກມັງຄຸດຍັງບໍ່ສຸກຕອນນີ້ ຍັງ ໂຕທາງໃນກໍຍັງມີເລີຍທຸກຄົນ. ບັນຍາກາດຍາມແລງ ທີ່ສວນໝາກມັງຄຸດທຸກຄົນ ດົກໆ ແຕ່ມັງຄຸດກໍຍາມແລງ ເຖິງວ່າຢູ່ໄກສຸດແສນ ບັນຍາກາດ ບັນຍາກາດ ທີ່ສວນໝາກມັງຄຸດຕອນນີ້ ຕ້ອງການແຕ່ຮັກໜຽວແໜ້ນ ບໍ່ຕ້ອງການແຟນ ທີ່ສວນໝາກມັງຄຸດທຸກຄົນ ຍາມແລງ ບັນຍາກາດ ບັນຍາກາດຍາມແລງກໍປະມານນີ້. ອັນນີ້ກໍປະມານຢູ່ 4-5 ໂມງເດີທຸກຄົນ ສຽງນົກ ສຽງ ໝາກມັງຄຸດກໍດົກ ດົກເດີທຸກຄົນ ແຕ່ລະຕົ້ນກໍດົກເດີ. ຕົ້ນໃຫຍ່ໆ ສວນ ເລາະຕາມສວນທຸກຄົນ ຕອນນີ້ ບັນຍາກາດຕາມສວນ ຊິມາເລາະຫາໜໍ່ໄມ້ມື້ນີ້ ຍາມແລງໆ ໄປ ມາກັບຜູ້ບ່າວນ້ອຍມື້ນີ້ ເອົາເລາະໜໍ່ໄມ້ ໂທ້ ຖືພ້າຖືນັ້ນ ສຽມກັນຈັ່ງໃດ ຜູ້ບ່າວນ້ອຍເພິ່ນພາຫາເລາະໜໍ່ໄມ້ມື້ນີ້ ຕາມສວນ ບັນຍາກາດຍາມແລງໆ ປະມານນີ້ທຸກຄົນ. ບັນຍາກາດຢູ່ໄຮ່ຢູ່ສວນ ດິນຄ່ຳ ຍາມແລງໆ ສະບາຍດີ ສະບາຍດີທຸກຄົນ ຕອນນີ້ເນາະ ບັນຍາກາດດິນຄ່ຳຢູ່ສວນໝາກມັງຄຸດ ຕອນນີ້ທຸກຄົນ ດິນຄ່ຳ ຕອນຄ່ຳ ຕາມສວນໝາກມັງຄຸດທຸກຄົນ ຕອນນີ້ ໂອ້ ລົດຈົກ ບັນຍາກາດ ບັນຍາກາດ ຢູ່ແລງໆ ຍາມແລງໆ ໄປຫາໜໍ່ໄມ້ມື້ນີ້ ເລາະຕາມສວນຄືເກົ່າ. ຂໍໃຫ້ນ້ອງສຸກສະບາຍກັບຊາຍຄົນໃໝ່ ສົມໃຈເຖີດນາ.